ເຈົ້າ ສະບາຍດີ. ຫຼັງຈາກຄລິບໂຕທີ່ແລ້ວເຮົາສອນການປ່ຽນຄີບອດໃນການພິມພາສາເນາະ ວ່າໃຫ້ປ່ຽນເປັນພາສາລາວ, ພາສາອັງກິດ, ພາສາໄທ ຫຼື ພາສາຫວຽດໄດ້ຫັ້ນເນາະ. ບາດນີ້ມາຕໍ່ຄລິບທີສອງ ເປັນການສອນກ່ຽວກັບພື້ນຖານຂອງ Word ເລີຍເນາະ ຄືວ່າເຮົາຄວນຕັ້ງຄ່າຫຍັງກ່ອນ ຫຼືວ່າຄວນກວດສອບຫຍັງກ່ອນແບບນີ້ ກໍຄືເຮົາລອງເປີດ Word ຂຶ້ນມາກ່ອນເນາະ. ກ່ອນອື່ນເພິ່ນໃຫ້ຄລິກຊ້າຍເນາະ ດັບເບິນຄລິກສອງບາດເພື່ອເປີດເອກະສານ. ເມື່ອເປີດເອກະສານຂຶ້ນມາ ແປັບໜຶ່ງເນາະ ມັນຈະມີຄືຫຍັງ ໂຕນີ້ຈະມີຮູບລັກສະນະຂອງໂດເມັນຂອງ Word ມາໃຫ້ເນາະ. ໂຕນີ້ເປັນແບບຢ່າງຂອງເຈົ້າເຮັດໃຫ້ ຫຼືເຮົາຢາກອອກແບບເອງ ຫຼືວ່າເຮົາຕ້ອງການເຈ້ຍຂາວເຈ້ຍເປົ່າ ໃຫ້ເລືອກໂຕນີ້ເນາະ Blank Document. ຫຼັງຈາກເລືອກເອົາ Blank Document ແລ້ວ ມັນຈະເປີດໜ້າຕ່າງມາເປັນໃບດຽວເນາະ. ໂຕນີ້ເບິ່ງເນາະ ໂອເຄ ມັນຈະເປັນແບບນີ້ເນາະ ເປັນໃບດຽວ. ກ່ອນອື່ນໝົດ ກ່ອນເຮົາຈະພິມເອກະສານເນາະ ໃຫ້ເຮົາແນະນຳວ່າໃຫ້ໄປກວດສອບວ່າເຮົາຈະພິມເຈ້ຍປະເພດໃດ ພິມໃສ່ເຈ້ຍປະເພດໃດ ຫຼືວ່າເຈ້ຍທີ່ລະບົບຕັ້ງມາຫັ້ນຖືກແລ້ວບໍ່. ສັງເກດດີໆເນາະ ເບິ່ງຊ້າຍ ເຂົ້າໄປໜ້າຂອງ Page Layout ຕົວນີ້ເນາະ Page Layout ແລ້ວເຂົ້າມາຫາຄຳວ່າ Size ຕົວນີ້ເນາະ ແລ້ວມາເບິ່ງວ່າເຈ້ຍແມ່ນເຈ້ຍ A4 ຕາມທີ່ເຮົາຕ້ອງການບໍ່ ຫຼືວ່າເຮົາຈະພິມໃສ່ເຈ້ຍ A5 A6 ຫຼືວ່າເຈ້ຍ Letter ແບບນີ້. ເຈ້ຍຕົວນີ້ສ່ວນຫຼາຍເຮົາພິມເອກະສານຈະເປັນເຈ້ຍ A4 ຖືກຕ້ອງເນາະ ແບບນີ້. ແລ້ວບາດນີ້ເຮົາຢາກພິມເຈ້ຍເປັນວົງຕັ້ງຫຼືວົງນອນ ແມ່ນປັບຢູ່ຕົວນີ້ເນາະ ຕົວນີ້ Orientation ບໍ່ເນາະ ອ່ານຜິດອ່ານຖືກກໍຂໍໂທດຂໍອະໄພເນາະ. ຕົວນີ້ເປັນວົງຕັ້ງ ຕົວນີ້ເປັນວົງນອນ. ສ່ວນກໍລະນີຕົວທີສາມ ຕ້ອງຄວນກວດຄືເອກະສານເຈ້ຍ ເຮົາຈະພິມແບບໃດ ກໍຄືຕົວນີ້ເນາະ Normal ໝາຍເຖິງມັນຈະພິມສະເພາະເຄິ່ງກາງໄລຍະສ່ວນເນາະ ສັງເກດທັດຕົວນີ້ ຫຼືວ່າເຮົາສາມາດເປີດເສັ້ນຂອງໜ້າຕ່າງມັນມາໄດ້ເນາະ ໜ້າຕ່າງເປັນເສັ້ນຂີດຂອງ margin ນີ້. ຕົວນີ້ເນາະ ຄັນເຮົາພິມທົ່ວໄປ ເຮົາໃຊ້ເປັນ Normal ກໍໄດ້ເນາະ ພິມທົ່ວໄປ. ຖ້າເຮົາຈະເຮັດໃບປິວບໍ່ ນາມບັດບໍ່ເນາະ ບໍ່ຢາກໃຫ້ເສຍເນື້ອທີ່ເຈ້ຍ ໃຫ້ເລືອກເອົາເປັນ Narrow ຕົວນີ້ເນາະ. ຖ້າກໍລະນີເຮົາຢາກເຮັດເປັນປຶ້ມເດ ເປັນປຶ້ມເນາະ ເປັນຕຳລາຮຽນເລີຍ ໃຫ້ເຂົ້າມາປັບໂຕຄຳວ່າເຫຼັ້ມນີ້ເນາະ ໃຫ້ຢູ່ 3 ຊັງຕີ 3 ຊັງຕີ. ເຂົ້າມາຫາຄຳວ່າ Custom Margin ແລ້ວປັບວ່າຕົວຄຳວ່າເຫຼັ້ມນີ້ເນາະ ໃຫ້ເປັນ 3 ຊັງຕີ ເພື່ອໃຫ້ເຮົາໜີບເຈ້ຍໄດ້ ໜີບປຶ້ມເນາະ ໜີບປຶ້ມແມ່ນບໍ່? ເບື້ອງຊ້າຍມືເນາະ ເຮົາຈະເປັນການເປີດໜີບໄປ ໂອເຄເນາະ. ປັບອັນນີ້ ຕົວນີ້ເປັນ 3 ຊັງຕີ. ຫຼັງຈາກຄັນເຮົາພິມເຈ້ຍທົ່ວໄປເນາະ ບໍ່ປັບກໍໄດ້ ເປັນ 2.5 ກໍໄດ້ເນາະ. ຫຼືອີກສັງເກດກໍລະນີໜຶ່ງເນາະ ຄອມບາງໜ່ວຍມັນຈະຂຶ້ນຕົວນີ້ເປັນນິ້ວເນາະ ຫຼືວ່າເປັນເລກ 1 ແລ້ວມີໄມ້ຂີດຢູ່ຫົວ ເຮົາຮ້ອງວ່າ 1 ນິ້ວເນາະ. 1 ນິ້ວເທົ່າກັບ 2.54 ຊັງຕີ. ຖ້າກໍລະນີເຮົາເປັນເລກນິ້ວເນາະ ເລກນິ້ວ ແລ້ວເຮົາຢາກໃຫ້ປັບເປັນຊັງຕີ ເຮົາກໍມີແຕ່ວ່າຕີໃສ່ຕົວນີ້ເນາະ ເປັນ 3 ຊັງຕີແບບນີ້ເລີຍ ແລ້ວໂອເຄ ແລ້ວລະບົບມັນກໍຈະຈັດໃຫ້ເອງວ່າ 3 ຊັງຕີຈະເທົ່າກັບຈັກນິ້ວ ມັນຈະບີບໃຫ້ເອງເນາະ. ຫຼັງຈາກນີ້ເຮົາປັບພາກສ່ວນນີ້ຄົບແລ້ວ ເຮົາກໍເຂົ້າມາຫາໜ້າໂຮມ. ສັງເກດກ່ອນວ່າ ຟອນທີ່ເຮົາຈະພິມມັນຖືກແລ້ວບໍ່? ຟອນທີ່ເຮົາພິມພາສາລາວເນາະ ມັນຈະໃຊ້ຫຼັກໆກໍເປັນໄຊເສດຖາ OT ກັບເພັດຊະລາດ OT. ສ່ວນພາສາອັງກິດ ສ່ວນຫຼາຍເຂົາຈະນຳໃຊ້ແມ່ນ Times New Roman. ລອງສັງເກດເນາະ ເຮົາໃຊ້ຄີລັດປ່ຽນ ສັງເກດຕົວນີ້ເນາະ ສັງເກດຕົວນີ້ ເຮົາປ່ຽນເປັນ Control 2 ມັນເປັນພາສາລາວ ມັນປ່ຽນຟອນ ເຮົາພິມພາສາລາວເປັນໄຊເສດຖາ OT ເລີຍ. ຖ້າເຮົາປ່ຽນເປັນພາສາອັງກິດ ເຮົາພິມຟອນຈະເປັນ Times New Roman. ເຮົາຢາກຕັ້ງຄ່າຕົວນີ້ເຮັດແນວໃດເນາະ? ຢາກຕັ້ງຄ່າໃຫ້ຟອນຕົວນີ້ມັນຂຶ້ນ default ເລີຍ. ກ່ອນອື່ນໝົດເນາະ ສາມາດກົດຄີລັດໄດ້ຄື Control Shift P ເນາະ ເປີດໜ້າຕ່າງຕົວນີ້ຂຶ້ນມາ ກົດ Control ຄ້າງໄວ້ເນາະ ແລ້ວບວກຕົວ Shift ກົດ Shift ຄ້າງໄວ້ອີກບາດໜຶ່ງ ແລ້ວກົດຕົວ P າສາມາດກົດບ່ອນໜ້າຕ່າງຕົວນີ້ເນາະ ຢູ່ໜ້າໂຮມ ຢູ່ໜ້າຕົວນີ້ແຫຼະ ຕິກເຂົ້າໄປບາດໜຶ່ງ ຈະເປີດໜ້າຂອງຕົວນີ້ໃຫ້. ແລະ ໃຫ້ສັງເກດເນາະວ່າ ຖ້າຫົວຂໍ້ຕົວນີ້ເນາະ ມັນຂຶ້ນວ່າລາຕິນ ໃຫ້ປ່ຽນຕົວນີ້ເປັນ Times New Roman ເພາະມັນຈະໃຊ້ສຳລັບພາສາອັງກິດ ແລະ ເລືອກເອົາ Regular ເນາະ Regular ເປັນຟອນທົ່ວໄປ ບໍ່ແມ່ນໜັງສືໜາ ໜັງສືຫຍັງເນາະ ໜັງສືທຳມະດາ. ໂຕ Italic ຕົວນີ້ເນາະ Italic ຕົວນີ້ມັນຈະເປັນຕົວພິມເລິງ ຕົວນີ້ຈະເປັນຕົວພິມໜາ ຟອນແມ່ນຟອນ 12 ເນາະ ມາດຕະຖານຂອງການພິມ. ສ່ວນຫົວຂໍ້ທີສອງເນາະ ຕົວນີ້ Complex Script ໃຊ້ສຳລັບພາສາລາວ ຫຼື ພາສາ ເອົາເປັນພາສາລາວຊະເນາະ ເຮົາແນະນຳວ່າເປັນພາສາລາວ. ຕົວນີ້ໃຫ້ປ່ຽນເປັນ Saysettha OT ແລ້ວປ່ຽນຕົວນີ້ເປັນ Regular ແລ້ວປ່ຽນຕົວນີ້ເປັນ 12 ຄືເກົ່າເນາະ. ໝາຍຄວາມວ່າ ຖ້າເຮົາປ່ຽນຄີບອດເປັນແບບພິມພາສາອັງກິດ ມັນຈະປ່ຽນຕົວນີ້ເປັນພິມເປັນຟອນ Times New Roman. ຖ້າເຮົາປ່ຽນຟອນ ປ່ຽນແປ້ນພິມເນາະ ແປ້ນພິມຫັ້ນນະ ໃຫ້ເປັນພາສາລາວ ມັນຈະເປັນ Saysettha OT. ແລ້ວໃຫ້ເຮົາມາ ຫຼັງຈາກຕັ້ງຄ່າພວກນີ້ຄົບເນາະ ໃຫ້ເຮົາເຂົ້າມາໂຕຄຳວ່າ Set as Default ບາດນີ້ເນາະ ຕິກເຂົ້າໄປບາດໜຶ່ງ ມັນຈະຖາມອີກບາດໜຶ່ງວ່າ ເຮົາຈະເອົາຟອນທີ່ເຮົາຕັ້ງເມື່ອກີ້ຫັ້ນນະເນາະ ຄືຟອນ Times New Roman 12 ແລະ Saysettha OT 12 ຈະໃຊ້ສຳລັບສະເພາະເອກະສານໃບນີ້ບໍ່? ຖ້າກໍລະນີເຮົາຢາກໃຊ້ແຕ່ໃບດຽວ ບາດນີ້ເຮົາກໍຕິກໂອເຄເລີຍ. ຖ້າກໍລະນີເຮົາຢາກໃຊ້ຄຳວ່າ All Document ໝາຍຄວາມວ່າເຮົາເປີດເອກະສານໃໝ່ທຸກຄັ້ງຈະໃຫ້ເປັນຟອນແບບນີ້ເລີຍ. ໃຫ້ເລືອກຕົວນີ້ເນາະ ເຮົາແນະນຳ ແລ້ວໂອເຄ ແລ້ວປິດໄປເນາະ ແລ້ວປິດຕົວນີ້ອີກ. ມັນຖາມວ່າເຊບບໍ່? ບໍ່ເຊບເນາະ. ແລ້ວລອງເປີດໃໝ່ ລອງເປີດຂຶ້ນມາໃໝ່ເນາະ ເອົາຕົວ Blank Page ຄືເກົ່າເນາະ ແລ້ວລອງພິມເບິ່ງເນາະ. ບາດນີ້ລອງເບິ່ງເປັນພາສາລາວເນາະ ພາສາລາວປົກກະຕິ ພາສາອັງກິດເນາະ ພາສາອັງກິດປົກກະຕິ. ເຮົາຂໍລົບໃຫ້ໃໝ່ ເອົາໃໝ່ເນາະ ລອງໃໝ່. ໂອເຄ ກໍຄືພາສາລາວ normal ກັນເນາະ ພາສາລາວນີ້ເນາະ ພາສາອັງກິດ. ໂອເຄເນາະ ສຳລັບຄລິບນີ້ກໍຂໍຈົບເທົ່ານີ້ກ່ອນເນາະ ດຽວມີຄລິບຕໍ່ໄປ.